ພໍ້ເຫັດປວກເຖົ້າອີກແລ້ວພຸ້ນ ພຸ້ນ ຂຶ້ນຮອດລຸ່ມພຸ້ນ ມັນຍ່າງມາແຕ່ພຸ້ນ ແປັບໆໆ ມັນບັງນະທຸກຄົນນີ້ ບໍ່ເປັນຊິຍິງນະ ມັນບັງ ຖ້ຳໂຕນີ້ ເຂົາວ່ານົກໂຕນີ້ນອນເອົາຕີນຂຶ້ນເທິງ ຕີນຄ້ຳຝາໄວ້ ຄັນໄປໄດ້ອີແດງໂຕນັ້ນ ພໍໄດ້ສັນນຳຢູ່ດອກລອບເຊົ້າ ອັນນີ້ຫ້ວຍ ມີແຕ່ເຫັດປວກນີ້ແຫຼະ ບໍ່ພັນເລກພັນເບີນະບະຍະ ພັນຫຍັງວະ ເລກຫຍັງລະ ເຂົາວ່າອັນໃຫ້ໄປຫາເອົາມີອັນ ສະບາຍດີ ລອບເດິກໆ ທຸກຄົນ ຈະອອກໄຕ່ຕາກັນບັດນີ້ ໄປກັບຫຼານນະທຸກຄົນ ໄປກັບພານສຳລີ ນ້ອງໝາເຮົາຄືຊິບໍ່ນຳມານະ ເພິ່ນອາຈານເພິ່ນກໍໄປແຕ່ທ່ຽງຄືນພຸ້ນ ເຮົາອອກປະມານຕີ 2 ທຸກຄົນ ໄປ ກໍຄືແຈ້ງເລີຍ ໄປແຈ້ງເລີຍ ແລ້ວກໍລັດເສົາເລີຍ ລອງເກີບໃໝ່ ໃສ່ຄັກຢູ່ ແຕ່ວ່າເຮົາໄປນີ້ມັນດັງໂພດ ນີ້ແຫຼະເຮັດໃຫ້ນາຍພານຫຼາຍໆຄົນບໍ່ມັກໃສ່ແບບນີ້ນະ ມັນດັງໂພດ ຢ່າງກຸກລັກ ກຸກລັກ ກຸກລັກ ຂະໜາດວ່າເຮົາເບົາສຸດນີ້ກໍຍັງດັງນະ ເອົາ ຫຍັງກໍຕາມມັນ ໄປ ໄປເບິ່ງນຳກັນທຸກຄົນ ຊິລົງໄປລຸ່ມພຸ້ນແຫຼະ ໄປຫາຫຍັງກໍຕາຍນະ ອາຈານເພິ່ນເລາະຢູ່ເທິງ ມານີ້ຫຍັງກໍຕາລຸ້ນນຳກັນທຸກຄົນ. ບໍ່ທັນເຫັນຫຍັງທຸກຄົນ. ສູ້ຈະເອົາໃຫ້ມັນໄດ້ນະ. ວ້າຍ ບໍ່ໄດ້ອີ່ຫຼີ. ໃຫ້ສຳລີໄປທາງພຸ້ນ ເຮົາຊິໄປທາງນີ້ນະ ລັດເບິ່ງກະຕ່າຍທຸກຄົນ ມັນຢູ່ຕົວດຽວ ໂອ້ ງູຢູ່ພຸ້ນ ງູຢູ່ພຸ້ນ ບໍ່ລັບເປັນ 20 ປາຍ ລາງເທື່ອມັນມານອນຂ້າງໆງົວກໍມີເດ້ ອີແດງນີ້. ປ້າ ໂອ້ຍ ຄິດວ່າມັນນ້ອຍໆ ທຸກຄົນ ລະດັບ 30-40 ໂຕນະ ໂອ້ ງົວບ້ານກະອາກ. ໂອ້ ເພິ່ນນັ້ນຊິເອົາລູກບໍ່ຈັກ ໂອ້ ຂີ້ລະ ທາງນີ້ເປັນໜ້າຜານະ ໂອ້ ເປັນພັກພູສູງ ໂອ້ ບ້ານກະອາກ ເຫັນແສງໄຟເຂົາເຈົ້ານະເດ້ ໂອ້ ພໍ້ຫຍັງທຸກຄົນ ນັ່ງຫຼິ້ນກັນບັດນີ້ ໂອ້ ສຽງກົບຮ້ອງສະໜັ່ນຢູ່ລຸ່ມ. ມີແຕ່ຊິເລາະຍິງກະຮອກແຫຼະ ມື້ອື່ນເຊົ້າໄປອັນນັ້ນ ຍິງຢູ່ກົກໝາກອັນນັ້ນເນາະ ໝາກແງວຕົວນັ້ນ ແຕ່ວ່າມັນສູງອີ່ຫຼີ ໃຫ້ມັນໄຕ່ມາແລ້ວເບິ່ງສູງ ນັ່ງຄົນລະສົນ ໄປເລາະໄປ ພໍດີໄປແຈ້ງຢູ່ ຕອນນີ້ກໍຕີ 4 ແລ້ວທຸກຄົນ ພັກຜ່ອນນອນກ່ອນ ນອນຈະຄາວແລ້ວ ແລ້ວກໍຈັ່ງຊິຫາເລາະຍິງກະຮອກທຸກຄົນ ບໍ່ຄືແລ້ວ ພານສຳລີແຍກທາງກັນ ບາງຢ່າງກໍພໍເຫັນນະທຸກຄົນ ແຕ່ວ່າບໍ່ໄດ້ທັບນະ ແຕ່ມັນໄປທາງໃດ ມັນເບິ່ງໄຟບາດດຽວເທົ່ານັ້ນ ໄປເລີຍ ເອົ້າ ພັກຜ່ອນຢູ່ນີ້ຈະຄາວ ຍັງ ໃຫ້ມັນແຈ້ງຍັງອັນນະ ຫາເລາະທັບກະຮອກແລ້ວບາດນີ້ ໂອ້ ເສຍດາຍລູກປືນອີກແລ້ວ. ລົງຕັດອອກເບິດອີກແລ້ວ ແຈ້ງແລ້ວທຸກຄົນບາດນີ້ ນົກກະທາກໍຮ້ອງແຕ່ເຊົ້າແຕ່ສ່ຽວ ດຽວເຮົາຊິໄປເຈາະເບິ່ງໝາກອັນນັ້ນນະ ໝາກແງວບ່ອນເຮົາເຫັນ ແຕ່ວ່າມີສັດປ່າເຂົ້າ ບໍ່ມີຫຍັງດອກ ກະຮອກຫັ້ນແຫຼະ ພໍໄດ້ອັນນັ້ນ ພໍໄດ້ກິນຕອນເຊົ້ານີ້ນະ ລອບນີ້ບໍ່ໄດ້ຫວັງອີ່ຫຍັງ ຫວັງພໍໄດ້ກິນກໍຍັງໄຄ. ສັດປຸງສັດປ່າກໍບໍ່ເຫັນ ນ້ອຍມັນ ເຮົາຍ່າງມານີ້ທຸກຄົນ ໄດ້ຍິນສຽງມັນແລ່ນລົງ ໂອ້ ນີ້ແມ່ນອີ່ຫຍັງນະ ດຽວໃຫ້ສຳລີຂຶ້ນໄປເບິ່ງ ແຕ່ວ່າໂຕໂກະຈັກ ຂີ້ເຫຍື້ອຈົນຄຸລົງ ຄືຊິແມ່ນແລ່ນ ຮະ ບາງບໍ່ຈັກ ຍັງເບິ່ງກ່ອນ. ເອົ້າ ແບບນີ້ບໍ່ເຮັດອີ່ຫຍັງທຸກຄົນ. ແປກຂະໜາດວ່າເຮົາຍ່າງມານີ້ ມັນເຮັດກຸກໆໃນໂກດ. ມີໂກດນີ້ບໍ່ນະ? ຮອຍບັກເວີທຸກຄົນ ນີ້ ໃສ່ມັນຕື່ນເຮົານະ ໃສ່ລົງໄປພຸ້ນເລີຍ. ນີ້ ເຮົາໃສ່ຕົວນີ້ມັນດັງແຮງນະ ເຮົາຍ່າງ ລົກ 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 ນີ້ ນີ້ ໄປພຸ້ນ ໄປຫາເຮົາພຸ້ນແຫຼະ ດຽວຊິລັດເລາະໄປເລີຍ. ນີ້ ເລາະແນວທາງເລີຍ. ເຮົາໄດ້ຍິນຢູ່ ຂາ ຂາ ແຕ່ມັນຕື່ນເຮົາ ມັນບອກວ່າຈະເອເລີຍນີ້ ມັນເປັນບ່ອນໂຄ້ງໆ ເຮົາຍ່າງມາແນວນີ້ ມັນມາແນວນີ້ນະ. ນີ້ມັນຍ່າງນັ້ນທາງເລີຍ ມັນມາຖ້ວຍຊັ້ນ ທຸກຄົນ ເພາະວ່າທີມງານພວກຢູ່ກ່ອນນະ ເຂົາເຈົ້າໄລ່ມັນໄປພຸ້ນ ມັນກຳລັງກັບມານະ. ເອົາ ດຽວເຮົາຊິລົງນີ້ ລົງໄປເບິ່ງໝາກແງວ ໄປຍິງກະຮອກທຸກຄົນ. ບັກເວີນີ້ມັນເຂົ້າເດ້ທຸກຄົນ ນີ້ມັນດຸດນະ ແຕ່ວ່າມື້ຄືນນີ້ມັນບໍ່ໄດ້ເຂົ້າ ມັນເຂົ້າແຕ່ດົນແລ້ວວ່າຊັ້ນຊະ. ນີ້ ໝາກແງວ ໝາກແງວ ແຕ່ວ່າບໍ່ເຫັນກະຮອກນະ ເມັດ ເຫັນແຕ່ຮອຍແຕ່ດົນທຸກຄົນ ມັນບໍ່ໄດ້ເຂົ້າຄູ່ມື້ນະ ບາງມື້ເຂົ້າ. ນີ້ມັນດຸດແທ້ນີ້ ໂອ້ ອັນນີ້ມັນກໍສຽງໝາກເວີມັນກິນໝາກໄມ້ນະ ມັນກັດກິນຮາກປຶດໆຢູ່ ສອງສາມບາດ ແລ້ວກໍມິດເລີຍນະ. ຄືມັນດູດກິນຮາກໄມ້ແລ້ວມັນປຶດໆ ປຶດ ມິດເລີຍ. ແມ່ນຢູ່ຈ່າຍເຖິງນະ ໝາກໄຜ່ ນີ້ ມີແຕ່ກະຮອກກິນ ເບິດແລ້ວທຸກຄົນ ບໍ່ມີແລ້ວ. ໝາກໄຜ່ຢູ່ນີ້ມັນກໍມ່ວນແຫຼະ ຖ້າເພາະນະ ກະຮອກຊ່ຳຊິຍິງ ຈ້ຳໃສ່ເບິດແລ້ວນີ້. ຫວານອີ່ຫຼີທຸກຄົນ. ນີ້ໝາກຕອງ ບ້າ ບໍ່ຮອກ ບາດຍິງຄັກໆ ກໍບໍ່ເຫັນປະຕູບາດນີ້ ໄປທາງໃດເບິດ. ມັນບາດເຮົາຍິງ ບ້າ ຫຼາຍແທ້ໆ. ເຫັດປວກບໍ່? ໂອ້ ເຖົ້າແລ້ວເຫັດປວກ ເຖົ້ານັ້ນເຕີບໜຶ່ງ ນີ້ ເນາະ ພໍໄດ້ໄປດາດອັນປາກພັນປາດຸກ. ເນາະ ເພາະຫຍັງ ໂອ້ ໄຂ່ນົກຫຍັງ? ໂອ້ ໜ່ວຍດຽວ ນີ້ ເຢ້ໆ ເອົາແລ້ວ ຫາງມັນຊິເພະເລີຍ ມັນກໍຊ່າງມາເຮັດແນວນີ້ເນາະ. ນີ້ນີ້ບໍ່? ໂອ້ ຈຳໄດ້ວ່າໄຂ່ນົກກາງເຂນດົງ. ຂ້ອຍຢ້ານແຕ່ມັນຊິຫັກກ່ອນນີ້ ກ່ອນທີ່ລູກມັນບໍ່ທັນໄດ້ເປັນ ມັນດອກແລ້ວ. ມັນຮ້ອງໄດ້ທຸກສຽງນີ້ນົກ ນົກຕົວນີ້ນະບໍ່? ໂອ້ ຄັນເຫັນລູກເອົາມາລ້ຽງເນາະ ມັນຍັງເປັນໄຂ່. ພໍ້ເຫັດປວກເຖົ້າອີກແລ້ວພຸ້ນ ພຸ້ນ ຂຶ້ນຮອດລຸ່ມພຸ້ນ. ຮະ? ໂອ້ ຍັງແຂງຢູ່ເດ້ ໂຕນີ້ ໂຕນີ້. ໂອ້ ດອກໃຫຍ່ເດ້ໂຕນີ້. ໃຫຍ່ ດອກນ້ອຍໆ ໂອ້ ນີ້ ເອົາ ໃນຜ່ານເຫັດປວກຮອບນີ້ ຢູ່ລຸ່ມ ຄືແມ່ນເມື່ອວານນີ້ພໍດີເນາະ. ໂອ້ ມັນໝຸ່ນໝົດເລີຍ. ໂຕນີ້ໄຂ່ ຊິກິນເປັນຢູ່ບໍ່ ຊຳນີ້? ເອົາແຕ່ຂາມັນເນາະ. ເຕັມແລ້ວກະຖົງ ເອົາແຕ່ອັນນີ້ມັນຫັ້ນທຸກຄົນ ນີ້ ໃບມັນນີ້ເອົາຖິ້ມ ໝວກມັນນີ້ ກິນບໍ່ເປັນ ມັນມົນ ເພາະວ່າມັນເຖົ້າແລ້ວ. ນີ້ມັນດູດກິນເຫັດນະ ບັກເວີ. ໄປພຸ້ນເລີຍນະ ໃໝ່ໆນີ້ ຄ່ອຍໄປ ຄ່ອຍໄປ ຫັ້ນບ່ອນເຮົາຢູ່ເທິງ ຈະຂຶ້ນໄປນີ້ເປັນຫົນທາງທີ່ເຮົາລົງໃສ່ບ່ອນຈະໃສ່ແຫວ. ເຮົາຈະນຳໄປເລີຍທຸກຄົນ ເຮົາຈະຄ່ອຍນຳໄປເລີຍນະ ເກັບໃສ່ກະເປົາທຸກຄົນ. ເຂົ້ານີ້ມັນດັງນະ. ຈັບຕິດເປົາເລີຍ. ດຽວຊິນຳໄປທຸກຄົນ ເຮົາຊິສາກຕີນເປົາໄປນະ. ເກີບນີ້ມັນດັງ ເກີບມັນດັງ. ທຳເລລໍຈ່າຍລົມ ເອົາໄປຈ່າຍໂຕນີ້ນະ ຈະວ່າມັນລົງໄປລົມບໍ່ຈັກ. ເຮົາບໍ່ໄດ້ແກະຮອຍນະ ເຮົາລັດເອົາ ລັດເອົາ ແກະຮອຍມັນເສຍເວລາ ມັນຍາກນະທຸກຄົນ. ຮອຍແດງນີ້ ບັກເວີຈະໄປທາງໃດແລ້ວ ໄປໜ້ອຍແລ້ວ. ທີມງານເຮົາຍິງນະທຸກຄົນ ຢູ່ທາງໜ້ານະ ແຮງຂະໜາດ ຍິງບັກເວີໂຕນີ້ກໍດີດີ. ບ້ານດອນ ອີແດງມັນຍ່າງຈາກລຸ່ມ ຍ່າງໄປເບິ່ງນະ. ໂອ້ຍ ທຸກຄົນ ອີແດງນະ ມັນຍ່າງມາແຕ່ພຸ້ນ ແປັບໆໆ ມັນບັງນະທຸກຄົນ ບໍ່ເປັນຊິຍິງນະ ມັນບັງ. ພໍມັນອອກມາບ່ອນເດີນ ມັນກໍແລ່ນເອົາ ແຕ່ມາບັງຢູ່ນີ້ ກໍເລີຍບໍ່ໄດ້ທັບທຸກຄົນ. ເຮົານັ່ງຫຼິ້ນຢູ່ນີ້ ມັນຍ່າງມາ ປຸບໆ ເສຍດາຍເດ້. ເຮົາຄິດວ່າຊິເອົາຄັກໆນະທຸກຄົນ. ປາໂຈດປາຫຍັງມັນບັງຫຼາຍ ເຮົາກໍເລີຍບໍ່ຢາກທັບນະ. ທັບກະເປີເຊັນທີ່ມັນຊິຖືກຫັ້ນໜ້ອຍນະທຸກຄົນ ເຮົາເລີຍບໍ່ທັບ. ມັນກໍຍ່າງຍ້ວຍໆ ເຮົາກໍຍ່າງໄປລັດມັນສ່ອງເບິ່ງ ບໍ່ເຫັນນະທຸກຄົນ ຈັກໄປທາງໃດ. ໂອ້ ຍ່າງມາປອງທາງທຸກຄົນ ມານີ້ ມານີ້ແລ້ວກໍລົງນີ້ນະ ນີ້ ນີ້ ໄປນີ້ ໂອ້ ເຮົາຢູ່ ຢືນຢູ່ເທິງນີ້ ໂອ້ ໄປໄກໆນີ້ທຸກຄົນ. ແຕ່ວ່າເປີເຊັນທີ່ຊິຖືກນີ້ໜ້ອຍທີ່ສຸດ ແລ້ວກໍມັນບັງຫຼາຍຢ່າງນະ ຄັນມັນເດີນໆກໍບໍ່ວ່າ ໃຫ້ມັນບັງພວກໄມ້ໄລ່ພວກຫຍັງ ປາຈຸງປາໂຈດ ກໍເລີຍບໍ່ທັບຊ້ຳ. ນີ້ຮອຍມັນ ແມ່ສາວນະ ມັນເຫັນແວບວັບ ແວບວັບ ແວບວັບ ບໍ່ແມ່ນວ່າຊິຈະໆເລີຍ. ປາໂຈດປາໄລ່ມາແຕ່ພຸ້ນເຕັມທີ່ ລົງນີ້ ທັບກໍບໍ່ຊົງຊິຖືກ ແບບວ່າມັນກໍຍ່າງໄວແດ່ ແຢັບໆໆໆ ມັນຍ່າງ ລິບໆໆໆ ສຳລີລົງແຕ່ພຸ້ນເອີ້ນແຫຼະ ລົງປ່າແຫຼະ ບໍ່ໄດ້ທັບຊ້ຳ. ນັ່ງຖ້າສຳລີທຸກຄົນ. ໂອ້ ພານນີ້ມັນໄປສະຫຼາດນະທຸກຄົນ ມັນຄ່ອຍຍ່ອງໄປນະ ຍົກ ຍົກ ແບບບໍ່ໄດ້ຊິວຫົກແດ່ ຊິວບາງ ມັນກໍຊຶ້ງ ຊຶ້ງຈັກໜ້ອຍແລ້ວກໍຍົກ ຍົກ ບໍ່ໄດ້ເປັນແປ້ນນະ ຍົກ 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 ພານ. ເສຍດາຍແຕ່ວ່າເຮົາຢູ່ໄກນະ ໄກອີ່ຫຼີ ແລ້ວມັນກໍບັງພວກປາໂຈດ ພວກຫຍັງຫຼາຍໆຢ່າງ ຄືຈັ່ງເຮົາຢູ່ເທິງ ເຮົານັ່ງຫຼິ້ນຈັ່ງຊີ້ໂຕ. ໂອ້ ເຮົາເຫັນມັນໄປຢູ່ລຸ່ມຄືຈັ່ງຊີ້ ແວບໆໆໆ ມັນບໍ່ພໍຊິໄດ້ຍິງມັນນະ ມັນ ມັນບັງເລື້ອຍໆ ບັງເລື້ອຍໆ. ເປີເຊັນທີ່ຊິຖືກໜ້ອຍທີ່ສຸດ ກໍເລີຍບໍ່ຍິງຊ້ຳ. ເຫັນອີແດງໂຕນີ້ນີ້ ເຂົ້າກັນກັບຄວາມຝັນຂະໜາດທຸກຄົນ. ຜູ້ສາວໃສ່ສິ້ນງາມນະ ແຕ່ວ່າໄປນອນກັບຜູ້ຊາຍຄົນອື່ນທຸກຄົນ. ຜູ້ຊາຍກໍບໍ່ໄດ້ປາກເດ້ ນອນ ແຕ່ວ່າມີແຕ່ຜູ້ຍິງ ມີແຕ່ຍິ້ມ. ໂອ້ ແລ້ວກໍເຮົາເມືອມາແຕ່ພຸ້ນກະຕີ 2 ໄປນະທຸກຄົນ. ຄືຊິແມ່ນອີແດງໂຕນີ້ແຫຼະນີ້ ໃສ່ສິ້ນງາມນະ. ໂອ້ ມາຖືກຖ້ຳໃຫຍ່ທຸກຄົນ. ເສຍແຕ່ມັນບໍ່ມີນ້ຳນະ ຖ້ຳໂຕນີ້ ບໍ່ຄັກ. ໂອ້ ຫຍັງ ໂອ້ ນ້ຳຢຸດມາແຕ່ເທິງ ຕອກ ຕອກ. ໂອ້ ຖ້ຳໂຕນີ້ ອ້າວ ລົງຈັ່ງໃດບາດນີ້? ນີ້ ຂຶ້ນກໍຮອດບ່ອນເຮົາເລີຍເດ້ ເຮົາຕັດຂຶ້ນ ກະວ່າໃຫ້ໄປໂລດ. ນີ້ ຫັ້ນບ່ອນເຮົາ. ໄປເຖິງ ຍ່າງມາ ມາພໍ້ທີມງານເຂົາມາຫາກິນ. ໄປນີ້ເຕັມກະສອບແລ້ວເນາະ. ເຕັມກະສອບ ເຕັມກະສອບ. ໂອ້ ລົງຄືນໄດ້ບໍ່? ຫຼວງພໍ່ນຳ ໂອ້ ກິ້ງລົງໂລດນະ. ໂອ້ຍ ຄູບານີ້ສຽງ ເດີ ຊິໄປທາງໃດລະ? ພຸ້ນແຫຼະ ຊິລົງທາງອັນນີ້ພຸ້ນແຫຼະ ຊິເມືອ ບັງນອງພຸ້ນແຫຼະ ລະຊິ ໂອ້ ບໍ່ແລ່ນໄປເລີຍ ຊິລົງນີ້ເນາະ. ເອີ ລົງໄປນີ້. ອໍ ວ່າສຽງຄູບານີ້ສຽງຄຸນ ໆ ຢ່າເວົ້າຄົວແລ່ນຕິ ມັນບໍ່ອັນນັ້ນ. ຜູ້ມານຳ ໄປຊິເວົ້າຄົວແລ່ນ. ເອີ ແລ້ວແຕ່ເພິ່ນຈະໃຫ້ກິນ. ອໍ ໄດ້ຫຍັງກໍກິນເນາະ. ບາດແລ້ວຫັ້ນເພິ່ນວ່າ ອັນຄູບາເປັນຄົວແລ່ນ ເພິ່ນວ່າຊິວ່າຈັ່ງຊັ້ນ. ແລ້ວບ້ານທັບໄປໃສລະເມື່ອວານນີ້? ຢູ່ອັນນີ້ແຫຼະ ໄດ້ ໄດ້ ໂອ້ ບໍ່ຖືກ ມັນ ຮັບ ຮັບບໍ່? ຮັບ. ໂອ້ ແມ່ນ ແລ້ວ ມັນແລ່ນມາໄລ່ ພໍດີຊ່ຳຫີນນີ້ໃສ່. ໂອ້ ວິດ ຄືຊີວິດກົ້ນມັນ. ໂອ້ ດ້ານນາຍເນາະ. ໂອ້ຍ ກໍບໍ່ຫ້ວຍເນາະ ໄດ້ອາຫານແລ້ວ ກໍບໍ່ ໂອ້ ຍາເພິ່ນ ໄດ້ນິດນີ້. ສາມຄົນນີ້ບໍ່? ສາມຄົນນີ້ແຫຼະ. ທີມງານມາແລ້ວ ຈະໄດ້ ລົງປ່າ ລົງປ່າ. ພໍບໍ່ລະບັກເວີ? ຈ່າຍຕົວນັ້ນລະ ເອົາຫົກຕົວນັ້ນ. ເຈົ້າບໍ່ຈື່ ບໍ່ແມ່ນລົງ. ໂອ້ ບໍ່ຈື່ກັບ ຂອງເພິ່ນວ່າຂຶ້ນຢູ່ນີ້ນະ ແມ່ນອັນນັ້ນແຄມເຮົາວ່າ. ເອີ ນີ້ມັນເປັນສີໂຄ້ງໆ ກໍຊີ້ມາພີ້. ເອົາມັນໂຄ້ງໆ ອັນນັ້ນ ຂຶ້ນໄປຂຶ້ນໂນ້ນຕົວນັ້ນ ສູງກວ່ານີ້ ເປັນຈ່າຍລົງມາ ຂຶ້ນລົງໄປອີກ ຍ່າງອອກມາທາງພີ້ເລີຍ. ບໍ່ໄດ້ທຳນະ ພໍວ່າບໍ່ເວີ. ໂອ້ ເອີ້ນເຈົ້າແລ້ວມັນແຕກເບິດຊ່ຳນີ້. ໂອ້ ແລ້ວໂກ ຂ້ອຍຍ່າງໃນລຸ່ມ ມັນຍ່າງຢູ່ເທິງ. ນີ້ ນີ້ນ້ຳໄຫຼ ມັນໄປທາງໃດວະນີ້? ມັນໂດດລົງໄປລຸ່ມນີ້. ຈັກໜ້ອຍໄປນຳ ເອົາບັກໂລໄປນຳຈັກໜ້ອຍ ມັນນອນແລ້ວຈັກໜ້ອຍ. ຄັນຂ້ອຍບໍ່ເອີ້ນເຈົ້າ ບາງທີອາດຈະໄດ້ຍິນ. ເຫັນບໍ່ ຕົວເຂົາວ່າເລາະຈາກເທິງ ເຖິງວ່າຈະພາມາຊ່ຳນີ້ ຂ້ອຍໄດ້ຍິນສຽງແບບກຶດ ມັນກິນຮາກໄມ້ຫັ້ນຢູ່ເທິງ. ເອີ ມັນດຸດກິນ ປຶດ 3 ບາດເມັດ ຂ້ອຍຟັງ ແລ້ວກໍມິດເລີຍ ເຂົາຂີ້ຄ້ານບືນຂຶ້ນໄປເບິ່ງຕິ ກໍເລີຍເລາະຈ່າຍລຸ່ມເລີຍ. ດີເລີຍໄປຈື່ຫ້ອງຕົວນັ້ນ ໃສ່ໝໍ້ມາແລ້ວ ເລີຍຍ່າງອີກແລ້ວ. ຄັນໄປໄດ້ອີແດງຕົວນັ້ນ ພໍໄດ້ສັນນຳຢູ່ດອກລອບເຊົ້າ. ອັນນີ້ຫ້ວຍ ມີແຕ່ເຫັດປວກນີ້ແຫຼະ. ຕາອີຕາຢູ່ ບໍ່ພັນເລກພັນເບີນະບະຍະ. ຝັນຫຍັງວະ? ເລກຫຍັງລະ? ເຂົາວ່າອັນໃຫ້ໄປຫາເອົາມີອັນງົວຢູ່ຫ້າໂຕເດີ. ໂອ້ ເອົາໂລດເປັນຈັ່ງໃດ? ວ່າຊັ້ນ ເອົາຈັ່ງໃດຂອງຄົນກໍບໍ່ແມ່ນຊິໄດ້ຖືປືນຖືພາເນາະ. ໂອ້ ຖືປືນເພິ່ນກໍຊິຮ້າຍແຫຼະ. ເຄື່ອງນະມັກ ໂອ້ ໜຶ່ງຫວດແລ້ວຫັ້ນ. ພໍອອກນີ້ເສຍຕາຍເລີຍນະ ຄັນໄປກັບຂ້ອຍ. ໂອ້ ໄດ້ແລ່ນຫ້າໂຕ ກິນເບິດເນາະ ແລ່ນ. ພໍຫ້າໂຕໄດ້ສາມ. ໂອ້ ໄດ້ສາມເນາະ. ໄປສາມມື້ກໍສາມຄາບ ບໍ່ໄດ້ເບິດ ແລ່ນກໍໄດ້. ໂອ້ ທົນເດ້ເນາະ. ກິນແຕ່ເຂົ້າປູກເນາະ. ໄອ້ ວານນີ້ກໍຂຶ້ນຍິງແລ້ວ ວານພໍສອງໂຕພຸ້ນ ຂຶ້ນ ຝົນຕົກແລ້ວກໍປາ ປາເລີຍວານ. ພໍດີເນາະ ວານນີ້. ທີມງານບໍ່ຄ່ອຍແລ່ນ ໂຕໜຶ່ງຍັງບໍ່ພໍ. ໂດ ເລື່ອງແລ້ວໂດ ອາຈານເຮັດປິດປາກ ປິດປາກໂຈນ ແຊວຫຼາຍ ຮຽບຮ້ອຍ. ໂອ້ ເບິ່ງນະ ໄປທາງໃດກໍບໍ່ໄດ້ ຮ້ອງແທ້ຮ້ອງວ່າ ເສັດ ຮຽບຮ້ອຍ. ປອດໄພ ໄປ ປອດໄພ ໂຊກດີ. ໄປ ຍ່າໄປພຸ້ນ ເຂົ້າໄປຮອດພຸ້ນແລ້ວ. ບໍ່ໄດ້ໃຫຍ່ນະ ໝູມັນແຍກໄປຕ່າງຫາກ. ໂອ້ ໃຫ້ມັນຕື່ນເຮົາ. ບໍ່ ມັນໄປຕົວດຽວມັນ ໝູ ໝູມັນມີແລ້ວຢູ່ລຸ່ມພຸ້ນ. ບໍ່ ມັນແບບມັນແຍກ ກໍມາຄືນໄດ ມັນແຍກກັນ ຈ່າຍທາງ ມີທາງກໍຍ່າງນຳຈ່າຍ. ເຫັນບໍ່ ລູກສອນກໍຂີ່ໄປນຳທາງ. ຈັ່ງວ່າ ຢ້ານຈະໄປບໍ່ຖືກ ຂ້ອຍກໍຈະເລາະແນວທາງ ເຫັນແລ້ວລູກສອນກໍຄິດວ່າໃຫ້ໄປທາງນີ້. ຂ້ອຍເຫັນທາງ ໂອ້ ທາງນີ້ໜ້າຊິແມ່ນທາງເມືອ ແລ້ວນຳຈ່າຍຜູ້ໝໍ. ຫັ້ນແຫຼະ ທາງຕົວນັ້ນ ທາງຕົວນັ້ນມັນໄປໂລໃສ່ທາງທີ່ເຮົາເມືອ ເຮົາລົດລົງ. ມັນໄປໂລໃສ່ຮ່ອງຕົວນີ້. ຍັງບໍ່ຈື່ ຍັງຍ່າງໄປພຸ້ນອີກ. ຫາງານຍາກໃຫ້ອາຈານອີກແລ້ວ. ຂ້ອຍກໍໄປໄດ້ຫຼອກເຮັດ ແຕ່ກໍຈີ່ຊ່ຳຊິເອົາ. ເຖົ້າແລ້ວ ຄັນເມື່ອວານນີ້ຫັ້ນພໍ ພໍດີຄັກໂລດ. ເບິ່ງເບື້ອງຫຼັງມັນແປບໍ່? ໂອ້ ເຂົາວ່ານົກຕົວນີ້ນອນເອົາຕີນຂຶ້ນເທິງ ຕີນຄ້ຳຝາໄວ້. ແນວນີ້ແຫຼະມັນນອນເນາະ. ໂອ້ ເປັນໄປໄດ້ ບໍ່ແມ່ນນະ. ແນ່ ມັນນອນແນວນັ້ນໃດ໋. ຜູ້ເຖົ້າເຂົາວ່າ ເຂົາຈະວ່າໃຫ້ຊອກເອົາຫົວ ເອົາຫີນໃນຕົວມັນມູນ. ໝອນທອງມັນເນາະ. ຊິວ່າແນວນີ້ແຫຼະມັນນອນ. ໄດ້ຍິນໄດ໋ເຂົາເວົ້າ ນອນ ໂອ້ ສົມຄວນນັ້ນແຫຼະ ເຂົາວ່າຫຼັງ ຄັນມັນນອນຫຼັງເປ້ໆ ແມ່ນໂລດ. ຫຼັງນົກນີ້ສ່ວນຫຼາຍມັນຊິກົມໆ ຄັນເປ້ໆ ແມ່ນໂລດ ມັນນອນເອົາຕີນຂຶ້ນເທິງ. ໂອ້ ຫົວມັນເດຊັ້ນ ບໍ່ໂນບໍ່? ເປ້ບໍ່ຄືກັນບໍ່ຫົວມັນ? ເປ້ໆ ເປັນຫຼອງ. ມັນໝອນທອງເດ້ ບໍ່ໄດ້ໄດ້ໝອນມັນຄັກເດ້. ໂອ້ ແມ່ນອີ່ຫຼີນີ້ ບ່ອນມັນນອນ ຫົວມັນນີ້ທຸກຄົນ ນີ້ ມັນມູນອັນນັ້ນ ໝອນມັນ ນີ້ ຈົນເປັນອັນນັ້ນ ນີ້ ຫຼັງມັນຊິເປ້ໆ ມັນນອນປິ່ນ ແມ່ນບໍ່? ເອົາໄໝ? ເອົາຕີນຂຶ້ນເທິງມັນນອນ. ເດີ ເຈັດໂຕ. ແຕ່ວ່າມັນໄວພິບຕາເດ້ນົກນີ້ ມັນໄດ້ຍິນສຽງຫຍັງຜ່ານນີ້ມັນຮ້ອງເລີຍ. ອາຈານລຳຄານມາເຊົ້ານີ້ ກໍເລີຍປິດປາກເພິ່ນຊະ. ເສັດ ມິດອິມຊິມບັດນີ້. ເອົ້າ ວ່າຊິມານກັນນັ້ນ ກະຮອກໜ້ອຍ ແດງໜ້ອຍກໍບໍ່ມານຊະ. ເອົ້າ ກິນເຂົ້າບັດນີ້ ຕື່ນມາກິນໂລດເຮົານີ້. ອາຈານເພິ່ນເຮັດກະພັນປາດຸກ. ເລື່ອງເຂົ້ານີ້ບໍ່ຕ້ອງຫ່ວງ ຂະໜາດເນາະ. ຫຼັງນາເປັນພັນກິໂລ. ກິນ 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 ເຫັດປວກກໍເຫັດປວກເຖົ້າແຊບຢູ່ດອກ. ຍຳດອກກະຈຽບ ພີ່ນ້ອງມາກິນເຂົ້ານຳກັນບັດນີ້. ອອກຄືກັນ ຍຳມັນອອກຫຼາຍ ໂອ້ຍ ພັນຮ້ອຍໜຶ່ງຊິດ ໜຶ່ງຊິດນະ. ຄັບ ທຳກິນບຳລຸງສ້າງໄຂມັນຊ່ວງນີ້. ບຳລຸງສ້າງໄຂມັນ ຢ່າມັນຈ່ອຍ. ກິນກ່ອນບ່າວພູ ຈັກເພິ່ນຊິມາຍາມໃດ ລົງໄປເພິ່ນ. ກິນເຂົ້າມື້ນີ້ຕາມໃຈພັນປາດຸກ ເພິ່ນຈະເອົາມາກິນຢູ່ນີ້ ບັກຄັກໆ ເພິ່ນວ່າ. ລີ ຢ້ານບ່າວພູເຫັນ ຢ້ານບ່າວພູມາຢູ່ແລ້ວ. ຢູ່ເປັນໄດ້ອີກ. ບ່າວພູນຳໝູ່ຢູ່ຈັກ ເຫັນແລ້ວບໍ່ທັນມາ. ຢ້ານນຳ ມັນລະບໍ່ຕອບເລີຍ. ໂທຫາບໍ່? ບໍ່ ຕອບຄື ເປີດແດ່ ເປີດແດ່ ໄດ້ຍິນບໍ່? ຢ້ານເພາະນຳ ນຳເນາະ. ເອົ້າ ກິນເຂົ້າແລ້ວພັກຜ່ອນທຸກຄົນ. ພັນປາດຸກບໍ່ມີຫຍັງດອກ ເພິ່ນກິນເຂົ້າແລ້ວກໍບຳລຸງອີກ. ແຕ່ເຊົ້າມາບຳລຸງຈັກເທື່ອແລ້ວ? ຈັກຊອງມື້ເຊົ້ານີ້? ສອງ. ສອງແລ້ວ. ເພນອີກສອງ. ເພນຈັກໜ້ອຍກໍສອງ. ໂອ້ ມື້ລະ ອັນນັ້ນ ມື້ລະຫົກຊອງເນາະ. ບຳລຸງສ້າງແມ່ມ່ານເພິ່ນມື້ລະຫົກຊອງ. ໂອວັນຕິນອີກ ໂອວັນຕິນກະຊອງອີກ. ໂອ້ຍ ກາເຟຊອງ ໂອວັນຕິນຊອງ. ໂອ້ ລວມແລ້ວນີ້ 12 ໂພດໄດ໋ເຮີ້ຍ ໂພດ ປານປາດຸກ. ເອົ້າ ບ່າວພູກໍບໍ່ທັນມາໂທດ ຈັກວ່າເພິ່ນນຳບັກຖອກບໍ່ຈັກ. ຂຶ້ນໄປເວົ້າເບິ່ງປານປາດຸກ ທ່ານຂຶ້ນໄປເວົ້າຢູ່ໂນ້ນ ຢ້ານມັນບໍ່ມີສັນຍານ ຢ້ານລາວຢູ່ລຸ່ມ ມັນກໍບໍ່ມີຄື້ນເດ້ ບໍ່ມີສັນຍານ. ເທື່ອລາວນຳໝູນຳຫຍັງ ລາວເວົ້າຫາ ຄືບາງຫັ້ນມັນບໍ່ມີສັນຍານ ຕ່າງຄົນຕ່າງເວົ້າຫາກັນ. ບ່າວພູມາແລ້ວ ຈະໄດ້. ໂອ້ຍ ນຳຫາຫອຍ. ໂອ້ ເຫັນ ຫ້ວຍ ບໍ່ເຫັນຮອດຫອຍ ເບິ່ງເວລາ 10 ໂມງ ຫ້ວຍ ບ່າວພູທັບອີກບໍ່ຈັກ ຂະໜາດມານີ້ ນຳຫາຫອຍ ບໍ່ເຫັນຮອຍໝູ. ກໍເລີຍໃຫ້ພານປາດຸກໄປເວົ້າເບິ່ງ ໄປເບິ່ງ ໃຫ້ເພິ່ນຂຶ້ນໄປເທິງພຸ້ນແຫຼະ. ໂອ້ ບໍ່ພໍ້ເນາະ ບໍ່ພໍ້ຫອຍນະ ຈະວ່າແຕ່ວ່າຫອຍ ມັນຢູ່ພີ້. ສຳລີເອີ້ນຫາຂ້ອຍ ເພິ່ນລົງປ່າມັນຕື່ນທຶກ. ບໍ່ໄດ້ນຳຫອຍເດ້ ຫາຫອຍຊື່. ອໍ ຊິມັນຄັກເນາະ ຫາຢາກໄດ້ຫອຍຫັ້ນພຸ້ນ. ແມ່ນແລ້ວ ແຕກປະເທດມັນດຸດ ລຸ່ມເນາະ. ມ່ວນປະມານສີ່ຫ້າໂຕນີ້ແຫຼະໝູ. ໂອ້ ຕົວນັ້ນມັນເປັນ 10 ນາຍພານບຸດທະພານຍິງວ່າມັນແຕກໄປພຸ້ນ ແລ້ວກໍແຕກມາພີ້ ສອງ ອັນນັ້ນເປັນ 10 ປາຍແລ້ວວ່າ ລາວຍິງຮັບ ບໍ່ຖືກແລ້ວວ່າ. ມາພໍ້ທີມງານທີ່ເຮົາໄປພໍ້ເຂົາດັກຢູ່ນັ້ນ ເຂົາກໍຫົກຄົນຄືກັນ ບໍ່ໄດ້ຫຍັງຄືກັນພຸ້ນນະ ຈ້ຳແຈ່ວກິນໜໍ່ໄມ້ຄືກັນ. ແຮ່ງໜັກກວ່າເຮົາ ເຂົາບໍ່ມີມອງນະ ມີແຕ່ໜໍ່ໄມ້ຫັ້ນແຫຼະ. ເອົ້າ ຫົກຄົນຄືກັນ ມີແຕ່ນາຍພານຄືກັນ ຫ້າຄືນ ບໍ່ໄດ້ຫຍັງທຸກຄົນ. ໂອ້ ນີ້ແຫຼະ ຫາຢູ່ຫາກິນບາດມັນບໍ່ໝານທຸກຄົນ ຄັນບາດໝານກໍອາຍະ. ເອົາ ເຮົາບາດນີ້ໃຫ້ໝານເດ້ບາດນີ້ ມື້ແລງເນາະ ອາໄສບ່າວພູແຫຼະມື້ແລງ. ເອົາ ພັກຜ່ອນນອນກ່ອນທຸກຄົນ ມື້ແລງຈຶ່ງວ່າກັນວ່າແນວໃດແນວໃດ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຈົບໄວ້ສ່ຳນີ້ແຫຼະ ຖ້າຕິດຕາມຄລິບຕໍ່ໄປນະ. ເອົາ.